ສະບາຍດີ ສະບາຍດີ. ຄົນໃດເນາະ ອັນນ່າເປັນເຈົ້າຂອງບ້ານເຈົ້າຂອງເຮືອນນີ້? ສອງຄົນນີ້. ໂອ້ ອັນແມ່ຕູ້ນີ້ກັບອັນສາວນີ້ເນາະ. ໂດຍ. ສະບາຍທີ່ມານີ້ເດີເນາະ ເພາະວ່າຍັງບໍ່ທັນຮູ້ລາຍລະອຽດປານໃດພີ່ນ້ອງເນາະ ເຂົ້າມາຄັ້ງແລກເນາະ. ໂດຍ. ເຈົ້ານີ້ຊື່ຄຳເນາະ. ໂດຍ. ອາຍຸ 24 ປີເນາະ. ໂດຍ. ໄດ້ຍິນອັນທາງທີມງານວ່າເຈົ້າເປັນແມ່ຮ້າງບໍ່? ໂດຍ ແມ່ຮ້າງລູກໜຶ່ງ. ໂດຍ ອັນເປັນນີ້ແຫຼະ ຄືວ່າເນາະ ຕົ້ນຕໍຂອງການຢ່າຮ້າງຂອງກັນນີ້ນະ. ເຫດຜົນ ແຕ່ແລກນ້ອງກໍເອົາຜົວໄປຢູ່ເຮືອນຜົວ. ອໍ ໄປຢູ່ນຳເພິ່ນ. ໄປຢູ່ນຳເພິ່ນ. ແລ້ວກໍບາດນີ້ນ້ອງຢູ່ພຸ້ນກໍປະມານ 5 ປີຫັ້ນນະ. ບັດຜົວບັດຕິດກິນ ຕິດຢາ ນ້ອງກໍເລີຍມາ. ຕິດເສບສິ່ງມຶນເມົາເນາະ. ໂດຍ. ອໍ ເວລາເມຍບອກລາວກໍບໍ່ຟັງຫັ້ນນະ ໄປແບບກາງຄ່ຳກາງຄືນ ບໍ່ຈັກມາເຮືອນ. ເດິກດື່ນ ຈັກນອນໃສຢູ່ໃສບໍ່ຮູ້ເນາະ. ໂດຍ ໂດຍ. ບັດນ້ອງຄ່ຳມາ ວ່າຊິກິນເຂົ້າກັບຜົວ ບໍ່ເຫັນຜົວ. ຍາມມື້ເຊົ້າຕື່ນມາຊິຫາຜົວ ບັດບໍ່ເຫັນຜົວໄປແລ້ວ ບໍ່ຮູ້ຈັກໄປທາງໃດ. ແບບວ່າເຂົາເຈົ້າເວົ້າວ່າ ໄປມາ ແມ່ນຫຍັງກໍ ໄປແລ້ວກໍບໍ່ບອກເມຍຫັ້ນນະ ໄປເລີຍຫັ້ນນະ. ໄປບໍ່ລາມາບໍ່ຄອບເນາະ. ໂດຍ ໂດຍ. ຄັນມີແບບວ່າ ຄັນມີເງິນແດ່ກໍຊື້ເຂົ້າເປັນເປົາ ຄັນບໍ່ມີກໍຊື້ແບບໂລເອົາມາກິນ ກໍສູ່ລູກກິນ ກິນແລ້ວກໍໄປອີກ ໄປຫາ. ໂດຍ. ບາດນີ້ນ້ອງລະແບບຕັດສິນໃຈແບບ ໂອ້ຍ ເຮັດແນວໃດເນາະ ຊິໄດ້ຄືແບບຄືໝູ່ຫັ້ນນະ ຢາກໃຫ້ລູກຄືໝູ່. ກໍເລີຍແບບໄປປະຊະ ຈາກແຕ່ລູກ ໄປເຮັດວຽກຢູ່ສະຫວັນຫັ້ນນະ ກໍເລີຍແບບຫາແນວໃດກໍບໍ່ໄດ້. ເນາະ ເນາະ ເປັນແຕ່ຮັກແຕ່ແພງເດ້ນີ້ເນາະ ຜູ້ຍິງຊ້ຳພີ່ນ້ອງເອີຍເນາະ. ເອີຍ ກາງຄືນມາບໍ່ຢ້ານບໍ່ອີ່ຫຼ້າ ບໍ່ຢ້ານບໍ່ ຢູ່ກັບແມ່ຍາຍ? ຢ້ານ. ຢ້ານແຫຼະເນາະ ມັນບໍ່ມີປະຕູອັດເນາະ. ໂດຍ. ເຮືອນເນາະ ແຕ່ກ່ອນເຈົ້າຢູ່ຫັ້ນບໍ່ ຢູ່ເຮືອນຫຼັງອັນໂຕເພິ່ນມ້າງນີ້ບໍ່? ໂດຍ. ແລ້ວກໍມາມ້າງຂຶ້ນມານີ້ເນາະ. ມີບໍ່ແຂກຄົນມາເຄາະເຮືອນເຄາະຫຍັງກາງຄ່ຳກາງຄືນ ມີບໍ່? ແບບວ່າມີຜູ້ຊາຍຜູ້ຫຍັງເມົາເຫຼົ້າເມົາຢາມາມີບໍ່? ມີ. ມີບໍ່? ໂດຍ. ອ້າວ. ຕັດພາບມາຮອດພີ້ເດີ ບັດທີນີ້ພີ່ນ້ອງເອີຍເນາະ. ເປັນຄັ້ງແລກແຫກໝານທີ່ເຂົ້າມາຢ້ຽມມາຢາມໝູ່ບ້ານແຫ່ງນີ້ເນາະ ພີ່ນ້ອງເນາະ. ໝູ່ບ້ານ ເພິ່ນເອີ້ນໝູ່ບ້ານເຈັດຫຼັງວ່າຊັ້ນ ພີ່ນ້ອງເອີຍ. ທາງທີມງານເນາະ ທາງອາຈານ ຫຼືວ່າທາງລຸງເຮີມ ທາງບ່າວບຸນ ເພິ່ນມາບຸກເບີກກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ກໍທາງບ່າວຈັນຕາມເຂົ້າມາເບິ່ງກ່ອນ ພີ່ນ້ອງເອີຍເນາະ ຄືວ່າ ປາໂທ້ ມາແລ້ວພົບພໍ້ກັບເຮືອນຫຼັງນີ້ແຫຼະ ພີ່ນ້ອງເອີຍເນາະ. ໄດ້ຍິນທາງອາຈານເພິ່ນເວົ້າວ່າ ເປັນຄອບຄົວແມ່ຮ້າງເນາະ ລູກໜຶ່ງ ຊຶ່ງປັດຈຸບັນນີ້ກໍອາໄສຢູ່ກັນສາມຄົນກັບແມ່ເນາະ ລູກຄົນໜຶ່ງວ່າຊັ້ນ ພີ່ນ້ອງເອີຍ. ຢູ່ໃນກະຕຸບຫຼັງນ້ອຍໆນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ມີຫຍັງຊ່ອຍເຫຼືອຫຍັງເພິ່ນໄດ້ແດ່ກະຊິມາຖ່າຍມາທຳໃຫ້ພີ່ໃຫ້ນ້ອງເບິ່ງຊົມກັນອີກຮອບໜຶ່ງກ່ອນເນາະ. ເອົາ ກ່ອນຊິເຂົ້າໄປເບິ່ງໄປຊົມເພີ່ມເຕີມ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ຮ້ອນພີ່ນ້ອງເອີຍ ບັນຍາກາດຕອນບ່າຍໆເນາະ ແດດ ໂອ້ໂທ້ ຫູລັບຕັບໄໝ້ພີ່ນ້ອງເອີຍ. ຂຶ້ນມາມື້ນີ້ຫາກໍຮອດເຊໂປນເນາະ ເດີນທາງກະຊ່ວງທ່ຽງພໍດີວ່າຊັ້ນຊະ ພີ່ນ້ອງເອີຍເນາະ. ມາກະພົບພໍ້ລົດລຸງເຮີມກັບລົດອາຈານ ພີ່ນ້ອງເອີຍ ແລ້ວກະມີອັນວ່າ ມີຫຍັງເກາະ ອັນໄດໂນເສົາເນາະ ໄດໂນເສົາ ປາໂທ້ ກຳລັງຕຽມຊິສົ່ງອອກນອກປະເທດຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ເອົ້າ ກະເຂົ້າໄປຢ້ຽມໄປຢາມຖາມຂ່າວເບິ່ງເພີ່ມເຕີມອີກກ່ອນເນາະ ວ່າເພິ່ນເປັນທີ່ໄປທີ່ມາແນວໃດ ຄອບຄົວເພິ່ນເນາະ ພີ່ນ້ອງເນາະ. ອັນນີ້ແຫຼະ ມີການປູກຜົງປູກຝັງຫຍັງຄັກແນ່ໄດ໋ ລາວກະໄດ້ ພີ່ນ້ອງເອີຍເນາະ. ປາໂທ້ ແຫ້ງແລ້ງໃຕ້ຕົ້ນວິກ ພີ່ນ້ອງເອີຍເນາະ. ເອົ້າ ໄດ້ຍິນແຕ່ສຽງອຸ້ມໆຢູ່. ໄປ ພີ່ນ້ອງເອີຍ ດຽວວ່າຈັນຊິພາພີ່ພານ້ອງເຂົ້າໄປເບິ່ງກັນອີກກ່ອນເນາະ. ຕອນບ່າຍໆ ແດດນີ້ຮ້ອນໆ ພີ່ນ້ອງເອີຍ ມື້ນີ້ເນາະ. ນີ້ ຫົວແຄນ້ຳໃນເພິ່ນກະໃຊ້ຢູ່ໃສເດ້ ອັນນີ້ ພີ່ນ້ອງເອີຍເນາະ. ເນາະ ປາໂທ້ ອັນນີ້ບ່ອນປູກຝັງຂອງເພິ່ນ ອັນນີ້ ພີ່ນ້ອງເອີຍເນາະ ເປັນຕົ້ນໝາກມ່ວງ ຕົ້ນກ້ວຍ ຕົ້ນແນວກິນວ່າຊັ້ນຊະເນາະ. ສະບາຍດີ. ສະບາຍດີເນາະ. ສະບາຍດີເດີພີ່ນ້ອງເອີຍເນາະ. ໂອ້ຍ ພາກັນຊົ້ນຢູ່ຕະລຸ່ມຕະລ່າງພີ້ ມັນຮ້ອນເນາະ. ໂດຍ ສະບາຍດີ ສະບາຍດີ. ຄົນໃດເນາະ ອັນນ່າເປັນເຈົ້າຂອງບ້ານເຈົ້າຂອງເຮືອນນີ້? ສອງຄົນເດ້. ໂອ້ ອັນແມ່ຕູ້ນີ້ກັບອັນສາວນີ້ເນາະ. ໂດຍ. ຊຸມເຈົ້າເດ້ສະ ຊຸມເຈົ້າເດ້? ເປັນຫຼານ. ຫຼານ. ໂດຍ. ມາຫຼິ້ນນຳກັນເນາະ ມາຫຼິ້ນມາແອ່ນເນາະ. ພີ່ນ້ອງເອີຍ ນຶກວ່າຄອບຄົວຊຸມເຈົ້າເບິດເດີ ບໍ່ແມ່ນເນາະ. ບໍ່ແມ່ນ. ເປັນຫຼານຂອງແມ່ເຖົ້າ. ເຮືອນຊຸມເຈົ້າຢູ່ໃສຊະນີ້? ຢູ່ລຸ່ມຫັ້ນເດ້ ເຮືອນເຮົາກັບຊາວນາ. ອັນເພິ່ນເອີ້ນບ້ານຫຍັງນ້ອງຫຼ້ານີ້? ບ້ານຫ້ວຍຍືງ. ບ້ານຫ້ວຍຍືງ. ຫ້ວຍຍືງ. ໂດຍ. ແປວ່າມັນນ້ຳຍືງແມ່ນບໍ່? ບໍ່ໄດ້ຍືງ ນ້ຳຊື່. ເອົາ ຍາມມັນຝົນຕົກມັນກໍຍືງເດ້. ຢູ່ຖຽງກັນ. ເຄີຍນ້ຳຖ້ວມຢູ່ບໍ່? ເຄີຍນ້ຳຂຶ້ນມາຢູ່ບໍ່? ຖ້ວມແຕ່ນາ ຖ້ວມແຕ່ນາເຂົາ. ອໍ ບ້ານມາເຄີຍມາລູກ. ມັນລົກ. ຄຳວ່າຖ້ວມຮອດບ້ານ ມັນກໍຖ້ວມໝົດແລ້ວ ແຖວອັນຕົວເມືອງເຊໂປນພຸ້ນເນາະ. ຖ້າມັນຖ້ວມບ້ານຢູ່ ກໍໄດ້ຖ້ວມແລ້ວເຊໂປນນະ. ມີແຕ່ຖ້ວມນາ. ມີແຕ່ວ່າແບບນ້ຳຫ້ວຍຫັ້ນນະ ອ້າຍ ມັນ ມັນຍືງຊື່ ນ້ຳຫ້ວຍ. ນ້ຳຫ້ວຍແລ້ວມັນຍືງ ແລ້ວມັນຖ້ວມແຕ່ນາ. ກໍເລີຍເປັນທີ່ມາຂອງຄຳວ່າ ບ້ານຫ້ວຍຍືງເນາະ. ໂດຍ ນ້ຳຍືງ. ບ້ານນ້ຳຍືງ ບ້ານຫ້ວຍຍືງ. ມັນກໍມີຢູ່ນຳ. ເປັນຄັ້ງແລກພີ່ນ້ອງເອີຍ ທີ່ວ່າຈັນເຂົ້າມາເນາະ ມີແຕ່ທີມງານ ໂດຍ ເພິ່ນເຂົ້າມາແຕ່ລະລອບຫັ້ນນະພີ່ນ້ອງເອີຍເນາະ. ມື້ນີ້ຕາມເຂົ້າມາເບິ່ງກ່ອນວ່າຊັ້ນເນາະ ເຫັນເຮືອນຂອງອັນນ່າ ສາວຄຳ. ສາວຄຳ. ໂດຍ. ຄຳທີ່ວ່າເປັນຂາຍຄຳຂາຍຫຍັງນີ້ບໍ່? ບໍ່ ຊື້ລະ. ຂາຍຄຳເນາະ ມີຄຳລະລ້ານີ້ບໍ່ ເອື້ອຍ ອັນ ໂດຍ ສາວ ສາວຄຳ. ອໍ ຈັກປີ ຈັກປີກ່ອນນີ້? 10 ບໍ່ແມ່ນ 24 ປີ. 24. 24 ປີ. ໂດຍ ຂໍໂທດ ເວົ້າຜິດ. ອາຍຸ 24 ປີເນາະ. ໂດຍ ໃສໆ ຄືວ່າມີລູກມີຫຍັງນຳ? ມີລູກລາວໄປໂຮງຮຽນ. ອໍ ເພິ່ນເຂົ້າໂຮງຮຽນ. ໂດຍ. ອັນເຂົ້າມາພີ້ບໍ່ມີສັນຍານເນາະ. ໂດຍ ບໍ່ມີປານໃດ. ແບບວ່າມັນຂຶ້ນໜ້ອຍໜຶ່ງ ຢູ່ພຸ້ນ. ຕ້ອງເຮົາຂຶ້ນໄປໝ່ອງສູງກວ່ານີ້ແມ່ນບໍ່? ແມ່ນ ແດ່ບ່ອນກົກກະບົກ. ອໍ ຢູ່ພຸ້ນ ຢູ່ຫັ້ນ ຢູ່ຫັ້ນໄດ້ຢູ່ເນາະ. ອັນໄຟບໍ່ເຫັນ ບໍ່ເຫັນເສົາໄຟເຂົ້າມາເນາະ. ບໍ່ມີ ບໍ່ມີ. ບ້ານນອກບໍ່ມີໄຟ. ໃຊ້ໂຊລາເຊວສາກເອົາຊ້ຳນະເນາະນາງ. ອໍ ຕ້ອງໃຊ້ອັນໂຊລາເຊວສາກເອົາ. ໂດຍ. ຖ້າແດດມັນກໍໄດ້ເນາະ ແດດນີ້ມັນກໍໄດ້ ຖ້າບໍ່ແດດມັນກໍບໍ່ໄດ້. ຖ້າຝົນຕົກນີ້ມັນກໍມືດໄປເລີຍ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ອັນນີ້ຂໍໂທດຂໍອະໄພເນາະ ໃນຄວາມຢາກຮູ້ຢາກເຫັນ ພີ່ນ້ອງເອີຍເນາະ. ອັນນ້ອງນີ້ກໍຄົນບ້ານນີ້ບໍ່? ໂດຍ ບ້ານນີ້. ແຕ່ວ່າຄົນຄືບໍ່ຄືເນາະ ບໍ່ຄືຢູ່ແຖວນີ້ເນາະ ແບບວ່າຜິວພັນສະອາດສະອ້າງ ຄືຮູ້ສຶກວ່າ ຊຸມເຮົາກໍມາແຕ່ເຮັດວຽກເດ້ ເຮັດວຽກຢູ່ສະຫວັນ. ອໍ ໂດຍ ວ່າແລ້ວ ພີ່ນ້ອງເອີຍ ວ່າແລ້ວເນາະ. ໂດຍ. ພາກັນໄປເຮັດວຽກຫຍັງນ້ອງຢູ່ພຸ້ນ? ເອື້ອຍນັ້ນ ນ້າສາວກັບນ້ອງນີ້ ເຂົາເຮັດວຽກຂາຍກອງບຸນ ຂ້ອຍເປັນແມ່ບ້ານ. ອໍ ຂາຍກອງບຸນຢູ່ແຖວອັນຕົວເມືອງສະຫວັນພຸ້ນເນາະ. ໂດຍ ຕໍ່ໜ້າຕະຫຼາດສະຫວັນໄຊຫະ. ອໍ ຈັ່ງວ່າຂ້ອຍເຄີຍໄປຊື້ນຳເທື່ອໜຶ່ງໄປຈັກ ທີ່ຂ້ອຍເຂົ້າໄປຖາມມັນລະຄັງຫັ້ນນະ ພີ່ນ້ອງເອີຍ ທີ່ມັນມີລະຄັງ. ລະຄັງຮ້ານໃຜ? ຮ້ານຢູ່ໜ້າ ຫຼືວ່າຮ້ານ ຮ້ານແມ່ຈອນ ຫຼືຮ້ານ ແມ່ນ ຈັກ ມັນມີສອງຮ້ານນະ ຮ້ານໂຕໃຫຍ່ ໂຕໃຫຍ່ຫັ້ນ. ສີສົ້ມເຮືອນແມ່ເຖົ້າຈອນ. ແມ່ນຢູ່ຕໍ່ໜ້າອັນ ໂດຍ ຕະຫຼາດນັ້ນແຫຼະເນາະ. ຖ້າຮ້ານໂຕໃຫຍ່ ຮ້ານແມ່ຊຸມ ເຈ້ຊຸມ. ເຫັນກັນກໍບໍ່ຈື່ດອກ ເນາະ ບໍ່ຈື່ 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 ພີ່ນ້ອງເອີຍເນາະ. ຄັນເຫັນກໍຊິເວົ້ານຳອາຍຢູ່ດອກ. ສະບາຍດີອາຍຢູ່ດອກ ບໍ່ເຫັນ. ເອົາ ຍິນດີທີ່ໄດ້ຮູ້ຈັກກັນເນາະ ມື້ນີ້ເນາະ ພີ່ນ້ອງເນາະ ມາຫຼິ້ນມາແອ່ນນຳກັນ ພີ່ນ້ອງເອີຍເນາະ ມາຕອນບ່າຍໆ ມື້ນີ້ເນາະ ແດດຮ້ອນໆ. ຂໍໂທດເດີ ເຈົ້າຊື່ຫຍັງຊະນີ້? ຊື່ວົງ. ຊື່ນ້ອງວົງ. ໂດຍ. ຈັກປີແລ້ວນີ້? 17 ປີ ຍັງບໍ່ເຕັມດອກ 17 ປີ. 16 ເຄິ່ງ. ໂດຍ. ເນາະ ອັນຜູ້ນີ້ເດ້? ຄືກັນ. ຊື່ນາງ. ຊື່ສາວນາງເນາະ. ຊື່ສາວນາງ ຊື່ນ້ອງນາງເນາະ. ອາຍຸໄລ່ເລ່ຍກັນບໍ່? ກໍໄລ່ເລ່ຍກັນ. 15 ໃກ້ຊິຮອດ 16 ແລ້ວ. ໂອ້ ສົງການນີ້ກະເດືອນ 5 ກະ ແມ່ນ. ເຫຼືອ 16 ແລ້ວເນາະ. ໂດຍ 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 ພີ່ນ້ອງເອີຍເນາະ. ໂດຍ ເປັນພີ່ນ້ອງກັນກັບຜູ້ສາວໄຂຄຳເພິ່ນນີ້ເນາະ. ໂດຍ ເອົາ ຂໍອະນຸຍາດອັນຄຸຍກັບອັນສາວໄຂຄຳເພິ່ນແດ່ເນາະ ສາວຄຳເນາະ. ສາວຄຳ ໂດຍ. ເອົາໄວ້ຊິຕັ້ງຊື່ໃຫ້ເພິ່ນໃໝ່ອີກແລ້ວບາດນີ້ ພີ່ນ້ອງເອີຍເນາະ. ອັນຂໍ ອັນສາວ ອັນມາທາງນີ້ກ່ອນເດີ ມາພີ້ກ່ອນເນາະ ມາຖາມລາຍລະອຽດເບິ່ງກ່ອນ ພີ່ນ້ອງເອີຍເນາະ. ເພິ່ນເປັນຈັ່ງໃດຄືວ່າມາຢູ່ແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍຢາກຮູ້ຢາກຖາມເບິ່ງກ່ອນເນາະ ເພາະວ່າຫຼັກໆແລ້ວທີ່ຊຸມເຮົາເຂົ້າມານີ້ ເຂົ້າມາເບິ່ງຄອບຄົວລາວກ່ອນວ່າຊັ້ນຊະ ພີ່ນ້ອງ. ເອົາ ເຂົ້າໃນກໍໄດ້ເນາະ. ຂໍອະນຸຍາດເດີ ພີ່ນ້ອງເອີຍ. ອັນນີ້ເປັນມຸ້ງຫຼັບມຸ້ງນອນເຈົ້າ? ໂດຍ. ຢູ່ກັນ ສາມຄົນ. ສາມຄົນ. ໂດຍ. ເອົາ ພີ່ນ້ອງເອີຍເນາະ ໃຫ້ຕິດໄມເພິ່ນກ່ອນໜ້ອຍໜຶ່ງເນາະ. ໂດຍ. ເນາະ ເບິ່ງຈາກລັກສະນະການປູກສ້າງເຮືອນຊານເພິ່ນນີ້ ຄືຊິຫາກະເລີ່ມເຮັດເດັ່ນໆ ແຕ່ເບິ່ງນີ້ເນາະ ແມ່ນບໍ່? ໂດຍ. ເຮັດແຕ່ດົນເຕີບແລ້ວບໍ່ຢູ່ນີ້? ກະປະມານ 2-3 ເດືອນນີ້ແຫຼະ. 3 ເດືອນບໍ່ 4 ເດືອນ ປະມານ ແຕ່ວ່າ 3 ເດືອນ. ນ້ອງກໍບໍ່ຮູ້ແມ່ເຮັດ ແຕ່ກີ້ນ້ອງກໍໄປຢູ່ເຮືອນຫຼັງນ້ອຍໃກ້ໆນີ້ແຫຼະ. ອໍ ອັນນີ້ບໍ່? ໂດຍ. ອໍ ໂດຍ. ນ້ອງລົງສະຫວັນໄປຫາເງິນ ແລ້ວກະບັດມາບັດເຫັນສະພາບເຮືອນແບບນີ້ ແຕ່ກີ້ນ້ອງກໍດີໃຈໄດ້ເຮືອນຫຼັງນັ້ນນະ. ອໍ ໂດຍ ແຕ່ບັດແມ່ເພິ່ນບໍ່ຢູ່ຫັ້ນ ແລ້ວເພິ່ນຍ້າຍຂຶ້ນມານີ້ເນາະ. ໂດຍ ເພິ່ນເຮັດເອງ. ໂອ້ ສະແດງວ່າເຈົ້ານີ້ບໍ່ໄດ້ຢູ່ນຳແມ່ເນາະ. ໂດຍ. ດົນໆມາຢ້ຽມບ້ານເທື່ອໜຶ່ງຊີ້ບໍ່? ໂດຍ. ນ້ອງຢູ່ບ້ານກະເຫິງເຕີບ ແຕ່ລູກນ້ອງຍັງນ້ອຍຫັ້ນເດ. ບັດລູກແບບນ້ອງແບບໃຫຍ່ໆແດ່ໜ້ອຍໜຶ່ງ ນ້ອງກໍເລີຍໄປຫາເຮັດວຽກ. ເພາະວ່າຊິຢູ່ແຕ່ບ້ານນີ້ກໍມັນ ໂດຍ ບໍ່ມີເງິນຄຳລ້ຽງເພິ່ນເນາະ. ໂດຍ. ຕ້ອງໄດ້ດີ້ນລົນໄປຫາເຮັດວຽກເຮັດງານ. ໂດຍ. ເປັນເລື່ອງທຳມະດາແຫຼະ ພີ່ນ້ອງເອີຍ ແບບນັ້ນເນາະ. ໂດຍ. ເອົາ ຂໍອະນຸຍາດຖາມທີ່ໄປທີ່ມາແດ່ເດີເນາະ ເພາະວ່າຍັງບໍ່ທັນຮູ້ລາຍລະອຽດປານໃດ ພີ່ນ້ອງເອີຍເນາະ ເຂົ້າມາຄັ້ງແລກເນາະ. ໂດຍ. ເຈົ້ານີ້ຊື່ຄຳເນາະ. ໂດຍ. ອາຍຸ 24 ປີເນາະ. ໂດຍ. ໄດ້ຍິນອັນທາງທີມງານວ່າເຈົ້າເປັນແມ່ຮ້າງບໍ່? ໂດຍ ແມ່ຮ້າງລູກໜຶ່ງ. ອໍ ໂດຍ ອັນເປັນນີ້ແຫຼະ ຄືວ່າເນາະ ຕົ້ນຕໍຂອງການຢ່າຮ້າງຂອງກັນນີ້ນະ. ເຫດຜົນ ແຕ່ແລກນ້ອງກໍເອົາຜົວໄປຢູ່ເຮືອນຜົວ. ອໍ ໄປຢູ່ນຳເພິ່ນ. ໄປຢູ່ນຳເພິ່ນ. ແລ້ວກໍບາດນີ້ນ້ອງຢູ່ພຸ້ນກໍປະມານ 5 ປີຫັ້ນນະ. ບັດຜົວບັດຕິດກິນ ຕິດຢາ ນ້ອງກໍເລີຍມາ ຕິດເສບສິ່ງມຶນເມົາເນາະ. ໂດຍ. ອໍ ເວລາເມຍບອກລາວກໍບໍ່ຟັງຫັ້ນນະ ໄປແບບກາງຄ່ຳກາງຄືນ ບໍ່ຈັກມາເຮືອນ. ດຶກດື່ນ ຈັກນອນໃສຢູ່ໃສບໍ່ຮູ້ເນາະ. ໂດຍ ໂດຍ. ບັດນ້ອງຄ່ຳມາ ວ່າຊິກິນເຂົ້າກັບຜົວ ບໍ່ເຫັນຜົວ. ຍາມມື້ເຊົ້າຕື່ນມາຊິຫາຜົວ ບັດບໍ່ເຫັນຜົວໄປແລ້ວ ບໍ່ຮູ້ຈັກໄປທາງໃດ ແບບວ່າເຂົາເຈົ້າເວົ້າວ່າ ໄປມາ ແມ່ນຫຍັງກໍ ໄປແລ້ວກໍບໍ່ບອກເມຍຫັ້ນນະ ໄປເລີຍຫັ້ນນະ. ໄປບໍ່ລາມາບໍ່ຄອບເນາະ. ໂດຍ ໂດຍ. ເຂົາບໍ່ບອກ ບໍ່ບອກຕອງທາງອີ່ຫຍັງ ຄືເພິ່ນວ່າແຫຼະເນາະ. ໂດຍ. ອ້າຍ ພີ່ນ້ອງເອີຍ. ບາດນີ້ນ້ອງລະຕັດສິນໃຈແບບນ້ອງຢູ່ບໍ່ໄຫວຫັ້ນນະ ເວລາລາວບັດ ລາວບໍ່ມີເງິນ ລາວກໍຂໍ ບັດນ້ອງບັດບໍ່ມີເນາະ ບໍ່ມີເງິນເອົາໃຫ້ ເພາະວ່ານ້ອງບັດເປັນຜູ້ຍິງ ຊິໄປຫາຢູ່ໃສ ໄປຢູ່ນຳເພິ່ນ ຕ້ອງອາໄສເພິ່ນ ຈັກລ້ຽງລູກແດ່ ບັດເພິ່ນບັດມີແຕ່ໄປຫັ້ນນະ. ບັດນີ້ເພິ່ນກະໄປແບບບໍ່ໄດ້ບອກ ບັດນ້ອງບັດຢູ່ບໍ່ໄດ້ ຢູ່ພຸ້ນກະເຮັດເອງ. ເຮັດຜູ້ດຽວ ໄປຜູ້ດຽວ ບັດຍາມສົງການອີ່ຫຍັງເພິ່ນກໍໄປຫຼິ້ນໄປກິນ. ນ້ອງກໍຈັກຊິລ້ຽງງົວແດ່ ເຮັດວຽກໃນເຮືອນແດ່ ແລ້ວບໍ່ກຸ້ມບັດນີ້. ໄລຍະ 5 ປີບໍ່? ໂດຍ. ໂອ້ ເພິ່ນມາແຕ່ໂຮງຮຽນແຫຼະ ອີຫຼ້າ ມາພີ້ ມາພີ້. ສະບາຍດີດູແຫຼະ ຜູ້ງາມເດ້ ລູກສາວກໍໄດ້ ພີ່ນ້ອງ ນັ່ງຮຽງແມ່ຢູ່. ໂອ້ຍເນາະ ຊັ້ນນີ້ນະ ເພິ່ນວ່າຄຳທີ່ມາຂອງຄຳວ່າງາມໄດ້ແມ່ເນາະ. ພີ່ນ້ອງເອີຍ ແຕ່ວ່າຢາກຄ້າຍແມ່ເນາະ. ຄ້າຍບໍ່? ຄືຢູ່ຕາຢາກຄ້າຍໆແມ່ ພີ່ນ້ອງ ແຕ່ວ່າຢາກໄປທາງພໍ່ບໍ່ຈັກອັນນີ້ເນາະ. ໂດຍ. ມາແຕ່ໂຮງຮຽນແລ້ວ. ໂດຍ. ເຈົ້າຢູ່ອັນ ປໍຫຍັງແຫຼະ? ປໍ 3. ປໍ 3 ແລ້ວ. ໂດຍ. ເກັ່ງບໍ່? ຮຽນເກັ່ງບໍ່? ໂດຍ. ເກັ່ງຢູ່ບໍ່? ເກັ່ງບໍ່? ຂຽນອັນນ່າ ຊື່ຕົວເອງເປັນບໍ່? ເປັນ. ເຈົ້າຊື່ຫຍັງອີ່ຫຼ້າ? ຊື່ນາງນ້ອຍ. ນາງນ້ອຍ. ອໍ ຈັກປີແລ້ວນີ້ ຈັກປີແລ້ວ? 8. 8 ປີ. ນີ້ແຫຼະພີ່ນ້ອງ ເຫັນທີມງານບອກວ່ານ້ອງເພິ່ນຈະບໍ່ຄ່ອຍເວົ້າວ່າຊັ້ນເນາະ. ໂດຍ. ເວົ້າບໍ່ເກັ່ງແມ່ນບໍ່? ໂດຍ. ເປັນຫຍັງ ອາຍບໍ່? ອາຍບໍ່? ອາຍພວກອັນລະບ່າວມາບໍ່? ພໍ່ລຸງມາບໍ່? ອາຍບໍ່? ອາຍບໍ່? ພໍ່ລຸງມາຖາມ. ອາຍບໍ່? ໂດຍ. ບໍ່ອາຍ ບໍ່ອາຍເນາະ. ລະບ່າວເຂົ້າມາຊ່ອຍເດີ ເຂົ້າມາຊ່ອຍເບິ່ງຊ່ອຍ ໂດຍ. ນີ້ແຫຼະ ຊຸມເຈົ້ານີ້ແຫຼະເນາະ. ເວລາແມ່ເຈົ້າບໍ່ຢູ່ ເຈົ້າກໍຢູ່ກັບແມ່ຍາຍບໍ່? ໂດຍ. ເວລາໜຶ້ງເຂົ້າແລ້ວ ເຈົ້າໜຶ້ງເປັນຢູ່ບໍ່? ບໍ່. ເປັນແຕ່ຕັກນ້ຳ ຕັກນ້ຳຕຸກນ້ອຍຫັ້ນແຫຼະ. ໄດ້ລູກຜູ້ຍິງ ແມ່ຍາຍກໍ ໂດຍ ໄດ້ກິນຍ້ອນເພິ່ນຢູ່ ບັດໄປກໍໄດ້. ພາກັນນອນຢູ່ນີ້ ບາດນີ້ແມ່ມາສາມຄົນ ດຽວກັນນີ້ ລ້ຽງກັນນອນຢູ່ນີ້ເນາະ. ໂດຍ. ອ້າຍ ຫຼັງນ້ອຍໆໜຶ່ງ ພີ່ນ້ອງເອີຍເນາະ. ອັນນີ້ນະເປັນດິນຂອງເຈົ້າເອງບໍ່? ໂດຍ. ອໍ ດິນພໍ່ດິນແມ່ ດິນມູນດິນມັງນີ້ແຫຼະເນາະ. ໂດຍ. ຮ້ອນບໍ່ລະ? ເອົາ ຮ້ອນ ແກະສິ້ນອອກກ່ອນ. ເອົາ ໄກບໍ່ ໂຮງຮຽນເຈົ້າໄກບໍ່ອີ່ຫຼ້າ? ເດ້ ຂຶ້ນໄປໄກ. ຍ່າງເອົາບໍ່ແຕ່ລະມື້? ໂດຍ. ຍ່າງ. ໃສຕົວໜັງສື ຂໍເບິ່ງແດ່ ມີບໍ່? ເບິ່ງດູ. ເຫັນຢູ່ບໍ່ຕົວໜັງສືຄົນ ອັນນີ້ແມ່ນຢູ່ບໍ່? ຈັກວ່າຕົວອັນພໍ່ລຸງບໍ່ຈັກ ພີ່ນ້ອງເອີຍເນາະ. ພໍ່ລຸງເບິ່ງໂລດ ເບິ່ງເລີຍ. ເອົາ ພີ່ນ້ອງເອີຍເນາະ ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າເນາະ ໜ້າສະໜັບສະໜູນຢູ່ເດ້ ນ້ອງເພິ່ນກໍຢາກຮ່ຳຢາກຮຽນເນາະ. ປຶ້ມເຕັມອັນນ່າຖົງເລີຍອັນນີ້ເນາະ. ເບິ່ງຢູ່ ປ.3 ຫັ້ນ ພີ່ນ້ອງເອີຍເນາະ. ໃຊ້ໄດ້ເດ້ນີ້ເນາະ. ເອົາ ຕັ້ງໃຈເດີອີ່ຫຼ້າເດີ ຕັ້ງໃຈຮຽນເດີ. ໂດຍ. ເນາະ ໄປໂຮງຮຽນແຕ່ລະມື້ໃຊ້ເງິນຈັກພັນອີ່ຫຼ້າ? ຊື້ກິນເບິດຈັກພັນແຕ່ລະມື້? ບາງເທື່ອກໍບໍ່ໄດ້ ບໍ່ໄດ້ໃຫ້ ບາງເທື່ອກໍ 3000 ເອົາໃຫ້. ຄັນແມ່ມານີ້ກໍໄດ້ຢູ່. ຈັກແມ່ໃຫຍ່ເພິ່ນໃຫ້ເທົ່າໃດແຫຼະ. ເຈົ້າ ອັນແບບວ່າໄປຈາກລູກນີ້ຈັກປີແຫຼະ? ປີໜຶ່ງ ປີດຽວ. ໂດຍ. ອໍ. ບໍ່ຈັກແນວໃດ ບັດບໍ່ມີຫັ້ນນະ ອ້າຍກໍເລີຍຫາເພື່ອລູກ. ອີ່ຕົນແບບໃຫ້ລູກໃຫຍ່ຫັ້ນນະ. ໂດຍ ແມ່ນແຫຼະ ລູກກໍກຳລັງເປັນຕາຮັກຕາແພງ ພີ່ນ້ອງ ໂດຍ ກຳລັງໄວຮຽນເນາະ ໄວກິນ ໂດຍ ໄວຮຽນຊ້ຳ ພີ່ນ້ອງເອີຍ. ຄືຜົວກໍວ່າຊິໂອນເງິນໃຫ້ກໍບໍ່ໄດ້ໂອນ ບໍ່ໄດ້ຝາກເງິນ ບໍ່ອີ່ຫຍັງໃດ ແຕ່ຍັງນ້ອຍຫັ້ນນະ. ນ້ອງລ້ຽງຜູ້ດຽວກັບແມ່ນີ້ນະລ້ຽງ. ແຕ່ແລກຢູ່ບ້ານຊິມີຫຍັງເນາະ ແຕ່ກີ້ແບບໄປຫາໜໍ່ໄມ້ ໄປຫາຜັກຫາຫຍ້າ ແລ້ວກໍສູ່ແມ່ກິນ ສູ່ລູກກິນ. ຄັນມີແບບວ່າ ຄັນມີເງິນແດ່ກໍຊື້ເຂົ້າເປັນເປົາ ຄັນບໍ່ມີກໍຊື້ແບບເປັນໂລເອົາມາກິນ ກໍສູ່ລູກກິນ ກິນແລ້ວກໍໄປອີກ ໄປຫາ. ໂດຍ. ບາດນີ້ນ້ອງລະແບບຕັດສິນໃຈແບບ ໂອ້ຍ ເຮັດແນວໃດເນາະ ຊິໄດ້ຄືແບບຄືໝູ່ຫັ້ນນະ ຢາກໃຫ້ລູກຄືໝູ່. ກໍເລີຍແບບ ໄປປະຊະ ຈາກແຕ່ລູກ ໄປເຮັດວຽກຢູ່ສະຫວັນຫັ້ນນະ ກໍເລີຍແບບຫາແນວໃດກໍບໍ່ໄດ້. ເນາະ ອັນໄປເຮັດງານຫຍັງເກາະ ເຈົ້າເຮັດ ເຈົ້າວ່າ? ຂາຍເຄື່ອງກອງບຸນ. ໂອ້ ຂາຍເຄື່ອງກອງບຸນໃນຮ້ານ ໂດຍ ໃນຕະຫຼາດຢູ່ແຖວໃນເມືອງພຸ້ນເນາະ. ໂດຍ. ແບບວ່າເພິ່ນໃຫ້ເດືອນເທົ່າໃດອັນເນາະ? ເດືອນໜຶ່ງ 1 ລ້ານ 5. ລ້ານ 5. ໂດຍ. ກິນຢູ່ນຳເພິ່ນບໍ່? ໂດຍ. ອໍ ກໍຖືວ່າໂອເຄຢູ່ເນາະ ແຕ່ວ່າ ໂດຍ ແຕ່ວ່າມັນກໍຕີເປັນເງິນບາດນີ້ກໍຊິປະມານ 3-4 ພັນບາດນີ້ແຫຼະ ອັນນີ້ ໂດຍ ເນາະ ລ້ານ 5 ນະ. ໂດຍ. ກໍຊິຢູ່ປະມານນີ້. ໂດຍ. ແຕ່ດີກວ່າເຮົາບໍ່ໄດ້ເຮັດຫຍັງເລີຍເນາະ. ໂດຍ. ສ່ຳນັ້ນກໍຄະແນນເຮົາມີວິໄນໃນອົດອອມເອົາ ກໍຖືວ່າເງິນກໍເຫຼືອມາໃຫ້ລູກໃຫ້ເຕົ້າຢູ່ດອກເນາະ. ໂດຍ. ພີ່ນ້ອງເອີຍ ອັນສຽງຊຸມເຈົ້າຄືບໍ່ຄືຄົນຊົນເຜົ່າເນາະ. ແມ່ນຄົນຊົນເຜົ່າບໍ່ເຈົ້ານະ ຫຼືຄືຜູ້ໄທ? ບໍ່ ລາວເທິງ. ໂອ້ ຄົນລາວເທິງ. ຊົນເຜົ່າລາວເທິງນີ້ເນາະ. ໂດຍ ແຕ່ວ່າສຽງນ້ອງເພິ່ນແບບວ່າບໍ່ຄືນະ ພີ່ນ້ອງເອີຍເນາະ. ມັນແບບວ່າສຽງແບບວ່າອອກໄປທາງລາວເລີຍນະ ພີ່ນ້ອງເອີຍເນາະ. ໂດຍ ແຕ່ວ່າ ໂດຍ ນ້ອງກໍໄປຢູ່ກັບຜົວແລ້ວເປັນປີຫັ້ນນະ ແຕ່ແລກນ້ອງກໍບໍ່ເປັນຄືກັນ. ອໍ ອັນ ໂດຍ ສະແດງວ່າຜົວເຈົ້ານີ້ຄົນລາວລຸ່ມບໍ່? ຄົນລາວ. ຄົນລາວ. ອໍ ລາວ ແລະ ທາງບ້ານດ່ານ ເມືອງໄຊພູທອງຫັ້ນເດ້. ຄົນລາວ. ໂດຍ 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 ໂດຍ. ແບບຢ່າຮ້າງກັນຄັກແນ່ບໍ່? ແບບສີກໃບນ້ຳຕົງນ້ຳຕານກັນຄັກແນ່ເລີຍບໍ່? ເວົ້າແບບບໍ່ໄດ້ຈີກ ແຕ່ວ່າມັນຫຼາຍປີແລ້ວ ນ້ອງຢູ່ພີ້ກໍ ຢູ່ບ້ານນີ້ກໍ 4 ປີແລ້ວເດ້ ຊິ 5 ປີນີ້ແລ້ວ. ແຕ່ລາວບໍ່ໄດ້ຕິດຕໍ່ຫຍັງມາບໍ່? ບໍ່ໄດ້ຕິດຕໍ່ອີ່ຫຍັງເລີຍອ້າຍ ຂະໜາດນ້ອງກໍບໍ່ໄດ້ຕິດຕໍ່ຫຍັງ. ອໍ ແບບນ້ອງບໍ່ໄດ້ຢາກວຸ່ນວາຍແຫຼະ ມັນວິດແລ້ວກໍວິດ ນ້ອງບໍ່ຢາກເປັນແບບພາລະອີ່ຫຍັງຫັ້ນນະ. ຢ້ານວ່າວັນດີຄືນດີ ແບບວ່າເພິ່ນຍັງກັບມາຫາ ຍັງແບບວ່າສືບທອດວ່າ ເອົ້າ ເມຍຂ້ອຍ ລູກຂ້ອຍ ຊີ້ນະ ຍັງບໍ່ແລ້ວຊີ້ນະເນາະ. ບໍ່ ບໍ່ໄດ້ເຫັນລາວເລີຍ 3-4 ປີແລ້ວເນາະ. ໂດຍ. ອໍ ກໍບໍ່ໄດ້ຮູ້ການເຄື່ອນໄຫວຂອງເພິ່ນບໍ່ ວ່າເພິ່ນມີເມຍໃໝ່ບໍ່ ຫຼື? ແຕ່ວ່າມີແບບຄົນໃນບ້ານເວົ້າ ເຂົາເຈົ້າວ່າເພິ່ນມີເມຍ ເພິ່ນປະແຫຼະ ແຕ່ແລກນ້ອງເອົາກໍເປັນພໍ່ຫ້າງ. ມີເມຍທີໜຶ່ງ ທີສຸດ ເມຍສາມຄົນແລ້ວ ເມຍລາວນະ. ອໍ ສາມແລ້ວ. ໂດຍ ເມຍທີໜຶ່ງນະ ເອົາເມຍຄົນບ້ານດຽວກັນ ໄປໄທແລ້ວ ເມຍລາວເອົາຜົວໄທກໍປະ. ອໍ ປະແລ້ວມາເອົານ້ອງ. ໂດຍ ແລ້ວກໍເອົານ້ອງແລ້ວກໍປະ ແລ້ວເອົາອີກຄົນໜຶ່ງອີກ ຕອນນ້ອງຢູ່ຫັ້ນເດ ແບບຕອນນ້ອງເມືອ ແຕ່ວ່ານ້ອງບໍ່ໄດ້ສົນໃຈອີ່ຫຍັງ ນ້ອງກໍບໍ່ໄດ້ຕິດຕໍ່ອີ່ຫຍັງ ຢາກໄດ້ ບໍ່ໄດ້ກໍຢ່າ. ນ້ອງແບບຊິຫາແບບຊິລ້ຽງລູກນີ້ນະ ຫາເງິນຊິລ້ຽງລູກ ບໍ່ໄດ້ວຸ່ນວາຍກັບລາວຫັ້ນນະ. ຈຸດມຸ່ງໝາຍຄືຢາກເຫັນລູກທີ່ວ່າມີຊີວິດທີ່ດີຂຶ້ນເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ ອັນນີ້ໄດ້ສະນ້ຳໃນເວລາຊຸມເຈົ້າຕັກອາບນ້ຳອາບໃນ ເຮັດຢູ່ເຮັດກິນ ລົງໄປຫາບເອົາຫ້ວຍພຸ້ນ. ໂດຍ. ອໍ ໄປຫາບເອົາ. ນ້ຳອີ່ຫຍັງກໍບໍ່ມີ ແບບໄຟຫຍັງກໍທັນໄດ້ເຂົ້າຫັ້ນນະ ເນາະ ອ້າຍ ບ້ານຫັ້ນ. ແມ່ນລະ ໄຟ ເສົາໄຟຍັງບໍ່ເຫັນໄດ໋ ພີ່ນ້ອງເອີຍ. ໂດຍ ຈັກຫຼັງຄາກໍບ້ານເຈົ້ານີ້? ກໍປະມານ 60. 60. ໂດຍ. ໃຫຍ່ຢູ່ຊັ້ນເນາະ ເຂົ້າໄປທາງໃນພຸ້ນເນາະ. 50 ບໍ່ ຄືວ່າແນວນີ້ແຫຼະ ອ້າຍ ເຮົາກໍແບບ ນ້ອງກໍບໍ່ຮູ້ເລີຍ ນ້ອງແບບບໍ່ໄດ້ຢູ່ເຮືອນ. ແຕ່ວ່າເພິ່ນຍັງບໍ່ມີລະບົບໄຟເຂົ້າມາຢູ່ເນາະ. ໂດຍ. ໂອ້ ລຳບາກໄດ໋ຊະພີ່ນ້ອງເອີຍ ກາງຄ່ຳກາງຄືນເນາະ. ໂດຍ. ມາແຖວນີ້ນີ້ ຫ້ອຍ ຂ້ອຍວ່າຢ້ານໄດ້ຍືງໂຄມໄດ້ກາງຄືນເນາະ. ໂດຍ. ບ້ານ ບ້ານຫ້ວຍຍືງເນາະ. ໂດຍ. ຫ້ວຍຍືງຢູ່ໃນຕົວ ໃກ້ໆຕົວເມືອງເຊໂປນນີ້ແຫຼະ ຂີ່ ໂດຍ ລ້ຽວເຂົ້າມາບໍ່ໄດ້ໄກເດ້ພີ່ນ້ອງ ປະມານ 4-5 ກິໂລນີ້ແຫຼະເນາະ ເຂົ້າມາກະ ໂດຍ ຮອດນະພີ່ນ້ອງເອີຍ. ກໍຖືວ່າເປັນໝູ່ບ້ານເສີຍ ເຮົາກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍເນາະ ແຕ່ວ່ານີ້ພຸ້ນແຫຼະ ຢູ່ຕາມເທີດເຂົາພີ່ນ້ອງເອີຍເນາະ ເທີດພູ ຢູ່ແບບວ່າສະຫງົບສະຫງ່ຽມນະພີ່ນ້ອງເອີຍເນາະ ບໍ່ຕ້ອງອີ່ຫຍັງມາກມາຍເນາະ. ໂດຍ. ເອີຍ ເອົາ ນີ້ແຫຼະ ກະທາງບ່າວຈັນກໍຈັກຊິຊ່ອຍເຈົ້າຈັ່ງໃດເນາະ ພີ່ນ້ອງເນາະ ມີແຕ່ມາເປັນກະບອກສຽງໃຫ້ເນາະ. ໂດຍ. ອີກກະບອກສຽງໜຶ່ງ ແລ້ວກະເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເນາະ. ເຈົ້າກະຄິດຖືກແລ້ວແຫຼະເນາະ ທີ່ວ່າ ໂດຍ ຍັງບໍ່ຖິ້ມບໍ່ປະແມ່ເນາະ. ໂດຍ. ຍັງຄິດເຖິງແມ່ ເຖິງລູກ ໂດຍ ເຖິງຜົວຊິປະ ກໍຍັງຮົບຫອບມາຢູ່ນຳແມ່ເນາະ. ໂດຍ. ພໍ່ໄດ້ຊະ? ພໍ່ຍັງ ພໍ່ຢູ່ເຮືອນພໍ່. ໂອ້. ແມ່ນ້ອງກໍປະກັນແລ້ວ ເຂົາແຍກກັນ. ໂອ້ ສະແດງວ່າອັນພໍ່ເຈົ້າກັນນີ້ກໍບໍ່ໄດ້ຢູ່ນຳກັນແລ້ວກັບແມ່. ໂດຍ ຄົນຫ່າງກັນແລ້ວ. ອ້າວ ສະພີ່ນ້ອງ ລູກກໍເປັນແມ່ຮ້າງ ແມ່ກໍເປັນແມ່ຮ້າງ. ເປັນໝົດໂຊ ແບບນີ້ ແຕ່ວ່າແມ່ກໍປະກັນແຕ່ນ້ອງຍັງນ້ອຍ. ນ້ອງເປັນລູກຫຼ້າເລີຍ. ນ້ອງນີ້ພໍ່ບໍ່ໄດ້ລ້ຽງ ແມ່ເຖົ້າ ແມ່ເຖົ້າລ້ຽງແຕ່ນ້ອຍຍັງໃຫຍ່ ແຕ່ແມ່ເຖົ້າເສຍແລ້ວ ແມ່ເຖົ້າ. ໂອ້. ເສຍແລ້ວ ແມ່ຂອງແມ່ເສຍແລ້ວ. ຕາຍຊະພີ່ນ້ອງ. ໂດຍ. ບາດນີ້ເນາະ ໄປຢູ່ພຸ້ນ ແມ່ລາວກໍເສຍ ພໍ່ລາວກໍເສຍເລີຍ ແບບບໍ່ໄດ້ມີໃຜຢູ່ ແລ້ວກໍມາຢູ່ພີ້. ແລ້ວມາຢູ່ກັບອ້າຍ ມາເພິ່ງອ້າຍ ອ້າຍກໍວ່າຊິລ້ຽງນ້ອງ ກໍລ້ຽງບໍ່ໄດ້. ອ້າຍກໍລູກເນາະ ລູກອ້າຍ ເມຍອ້າຍຫັ້ນນະ. ອ້າຍກໍເຂົ້າກິນກໍບໍ່ມີ ແລ້ວຊິກຸມນ້ອງກໍບໍ່ໄດ້ ນ້ອງກໍເລີຍແບບຕັດສິນໃຈ ນ້ອງຊິລ້ຽງເອງຫັ້ນນະ ນ້ອງຊິເບິ່ງເອງ. ບາດນີ້ນ້ອງລະແບບບໍ່ໄຫວ ແລ້ວກໍເລີຍປະນຳອີ່ແມ່ໃຫ້ເບິ່ງ ກໍເບິ່ງນຳກັນ ນ້ອງຊິໄປຫາເງິນ. ຢາກໄດ້ແບບບ່ອນຢູ່ບ່ອນນອນນີ້ແຫຼະ ມັນແບບ ເອົ້າ ຖາມແດ່ເນາະພີ່ນ້ອງເນາະ ອັນທີ່ວ່າຢາກໄດ້ແຮງໆໃນຊີວິດຕອນນີ້ຫັ້ນນະເນາະ ອັນໃນຊີວິດເຈົ້ານີ້ນະເນາະ ຄິດວ່າສຳຄັນໃນຄອບຄົວ ໃນລູກກັບແມ່ເຈົ້ານີ້ ມີຫຍັງເນາະ ຢາກໄດ້ຫຍັງ? ຢາກໄດ້ ແລກໆຂອງນ້ອງນີ້ ນ້ອງຢາກໄດ້ເຮືອນ ກັບແບບມີນ້ຳອາບ ຫ້ອງນ້ຳ. ຢາກໄດ້ນີ້ແຫຼະ ສຳຄັນອີ່ຫຼີນ້ອງ. ໂຕໝ່ອງນອນນີ້ເນາະ. ໂດຍ ໝ່ອງນອນ. ໄດ້ໂຕນີ້ນ້ອງລະຊິດີໃຈ. ຢາກໄດ້ເຮືອນພີ່ນ້ອງ. ໂດຍ ຢາກໃຫ້ລູກ ຄືໝູ່ຫັ້ນນະ ໄດ້ເຮືອນກັບແບບຫ້ອງນ້ຳອີ່ຫຍັງຫັ້ນນະ ມີຄົບຫັ້ນນະ ມີນ້ຳອາບນະ. ຫຼັກໆຄືນ້ຳກັບເຮືອນນີ້ແຫຼະເນາະ. ໂດຍ. ນ້ຳນີ້ສຳຄັນເດ້. ໂດຍ ໂດຍ. ເພາະວ່າໄດ້ສະສາງອາບເນາະ. ໂດຍ. ລ້າງ ເຮັດຢູ່ເຮັດກິນ. ໂດຍ. ແລ້ວກໍສຳຄັນຢ່າງຍິ່ງເລີຍກໍຄືໝຸ່ງຊົນໝຸ່ງເຊົານີ້ແຫຼະ. ໂດຍ. ພີ່ນ້ອງເນາະ ກະຊິພາ ໂດຍ ແມ່ພາລູກນອນຢູ່ແບບຊີ້ ກະກາງຄ່ຳກາງຄືນເນາະ. ໂດຍ. ລູກບັດເປັນຜູ້ສາວຊ້ຳ ເປັນຜູ້ຍິງຊ້ຳ ພີ່ນ້ອງ ກຳລັງຊິ ໂດຍ ໃຫຍ່ບາດນີ້ເນາະ. ໂດຍ. ນີ້ ບໍ່ມີຄວາມປອດໄພ ກາງຄ່ຳກາງຄືນມາເປີດເອົາອັນນີ້ແລ້ວປິດເອົາກາງຄືນເນາະ. ໂດຍ. ອ້າວ ບັດບ້ານບັດບໍ່ມີໄຟຊ້ຳ ພີ່ນ້ອງເອີຍ. ໂດຍ. ມືດ ຢູ່ກັບຍາຍສອງຄົນເຖົ້າໆເນາະ ເພິ່ນກໍໄດ້. ໂດຍ. ເປັນຫ່ວງແລ້ວແຫຼະນີ້ ພີ່ນ້ອງເອີຍ. ໄດ້ແຕ່ໂຕນີ້ເອົາມັນຂຶ້ນມາ. ໂດຍ. ກິນເຂົ້າກໍໂຕນີ້ເຍືອງ. ເອົາເນາະ ຈັ່ງໃດກໍເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເນາະ ນ້ອງຄຳເນາະ. ອ້າຍກໍເອີ້ນນ້ອງແລ້ວກັນເນາະ ພີ່ນ້ອງເນາະ. ໂດຍ. ອັນນີ້ເອີ້ນຫຼານແລ້ວກັນ ພີ່ນ້ອງເອີຍເນາະ. ໂດຍ. ໄປຊະອີຫຼ້າ ຫຼານນາງນ້ອຍບໍ່ຊື່? ໂດຍ ນາງນ້ອຍ. ໄປເອົາອັນ ໄປເອົາເຂົ້າຂອງນຳດາບ່າວມາໃຫ້ແມ່ເຈົ້າແລ້ວກັນເນາະ ຢູ່ໃນລົດເນາະ. ໂດຍ. ເອົາໄມ້ຂຶ້ນກ່ອນໜ້ອຍໜຶ່ງ. ໂດຍ ໄປພີ່ນ້ອງເອີຍເນາະ ລາວບ່າວມີຖົງຍັງຊີບມາໃຫ້ເນາະ ໄປຊິແບ່ງໃຫ້ອັນ ພໍໄດ້ບັນເທົາທຸກກ່ອນ ພີ່ນ້ອງເອີຍເນາະ. ໂອ້ຍເນາະ ໝູ່ຫຼາຍບໍ່ອີ່ຫຼ້າ ຢູ່ໂຮງຮຽນຫຼາຍບໍ່ໝູ່ເຈົ້າ? ຫຼາຍບໍ່? ເບິ່ງແລ້ວ ດຽວລະຫວ່າງຟັງສຽງກ່ອນ. ພີ່ນ້ອງເອີຍເນາະ ເປັນແຕ່ຮັກແຕ່ແພງເດ້ນີ້ເນາະ ຜູ້ຍິງຊ້ຳ ພີ່ນ້ອງເອີຍເນາະ. ເອີຍ ກາງຄືນມາບໍ່ຢ້ານບໍ່ອີ່ຫຼ້າ ບໍ່ຢ້ານບໍ່ ຢູ່ກັບແມ່ຍາຍ? ຢ້ານ. ຢ້ານແຫຼະເນາະ ມັນບໍ່ມີປະຕູອັດເນາະ. ໂດຍ. ເຮືອນເນາະ ແຕ່ກ່ອນເຈົ້າຢູ່ຫັ້ນບໍ່? ຢູ່ເຮືອນຫຼັງອັນໂຕເພິ່ນມ້າງນີ້ບໍ່? ໂດຍ. ແລ້ວກໍມາມ້າງຂຶ້ນມານີ້ເນາະ. ມີບໍ່ແຂກຄົນມາເຄາະເຮືອນເຄາະຫຍັງກາງຄ່ຳກາງຄືນ? ມີບໍ່ ແບບວ່າມີຜູ້ຊາຍຜູ້ຫຍັງເມົາເຫຼົ້າເມົາຢາມາ ມີບໍ່? ມີ. ມີບໍ່? ໂດຍ. ອ້າວ ເປັນຕາຢ້ານແທ້ນີ້ພີ່ນ້ອງເອີຍ. ໄປໃສລະ ມາ ດຽວລາວບ່າວຊິເອົານີ້ໃຫ້ກ່ອນເນາະ. ອ້າຍ ພີ່ນ້ອງເອີຍ ອຶບ ອຶບ ມີຖົງຍັງຊີບຖົງໜຶ່ງເນາະ ພີ່ນ້ອງເນາະ. ດຽວເດີ ຊຶບ ຖົງໃຫຍ່ໂລດນີ້ ພີ່ນ້ອງເອີຍເນາະ ມີປາແດກ ແປ້ງນົວ ເກືອ ພິກຢູ່ໃນນີ້ ໃຫ້ນ້ອງເພິ່ນ ແລ້ວກະອັນນີ້ໃຫ້ຂະໜົມນ້ອງເພິ່ນນຳເນາະ. ມື້ໜ້າກ່ອນເນາະ ມື້ໜ້າຊິຊື້ຂະໜົມມາໃຫ້ກິນເດີເນາະ. ມື້ນີ້ເອົາຖົງຍັງຊີບກ່ອນມື້ນີ້ເນາະ. ໂດຍ. ອຶບ ອຶບ ໂທ້ ພີ່ນ້ອງເອີຍ ອຶບ ໂທ້ ໂທ້ ເອົາ ອີຫຼ້າ ເອົາ ອຸ້ມເອົາ. ຂອບໃຈ. ເນາະ ໄປ ເມືອໃຫ້ແມ່ເຈົ້າບາດນີ້. ເອົາ ສະບາຍດີລຸງເຮີມ. ສະບາຍດີ ສະບາຍດີ ມາຊ່ອຍແດ່ວ່າຈັນເດີ. ໂດຍ ໂດຍ ໂອ້ຍເນາະ ຈັກຊິຊ່ອຍຫຍັງແດ່ພີ່ນ້ອງເອີຍເນາະ ຊ່ອຍຂອງຢາກຂອງກິນນີ້ແຫຼະ ລອບເບື້ອງຕົ້ນກ່ອນເນາະ. ອັນນີ້ໝົ້ງຈູ້ໄຟເຈົ້າບໍ່ອີຫຼ້ານີ້? ໂອ້ ໝົ້ງເພິ່ນເຮັດຢູ່ເຮັດກິນໂຕນີ້ເນາະ. ໂທ້ ຍາມຝົນຍາມຟ້ານີ້ ນ້ຳໄຫຼລົງມາແຕ່ເທິງພຸ້ນ ພີ່ນ້ອງເອີຍເນາະ ໄປບໍ່ໄດ້ນີ້. ແຕ່ວ່າເຮືອນລາວແກ່ນຄົນເດ້ພີ່ນ້ອງເອີຍ ໂດຍ ເນາະ ຄົນເຕັມປຶ້ງຢູ່ ເປັນຕາມ່ວນຢູ່ເດ້ນີ້ເນາະ. ມີແຕ່ລູກຫຼານ. ຕຳບັກຫຸ່ງຂຶ້ນມານີ້ເນາະ ແຊບເດ້ ກຽມຕອນທ່ຽງນີ້ເນາະ. ໂດຍ. ແມ່ນບໍ່? ໂດຍ ເອົາ ມື້ນີ້ລະວ່າເອົາຖົງຍັງຊີບໃຫ້ກ່ອນເດີ ກັບຂະໜົມເດີ. ໂດຍ ຂອບໃຈເດີ. ຂອບໃຈຫຼາຍໆເດີ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ດຽວຊິເອົາສະໜັບສະໜູນອີຫຼ້ານ້ອຍເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ເພາະວ່າເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າເດ້ນີ້ ພີ່ນ້ອງເອີຍເນາະ. ກະຊິເອົາທຶນໃຫ້ເຈົ້າຮ່ຳຮຽນແລ້ວກັນເດີ. ໂດຍ. ມື້ລະ 5,000 ກີບໄດ້ບໍ່? ໄດ້ ໄດ້ເນາະ. ໄດ້. ໂອ້ ຫຼາຍມື້ເຕີບເດ້ນີ້ 5,000 ກີບ 100,000 ນີ້ເນາະ. ໂດຍ. ເນາະ ຮຽນໃຫ້ເກັ່ງເດີ. ໂດຍ. ໃຫຍ່ຂຶ້ນມາຢາກເປັນຫຍັງ? ເປັນຫຍັງ? ໃຫຍ່ຂຶ້ນມາຢາກເປັນຫຍັງ? ຄູ. ເປັນຄູ. ເປັນຄູ. ໂອ້ຍ ພີ່ນ້ອງເອີຍເນາະ ເປັນຄູນີ້ຕ້ອງຫຼີກໄລ່ຫູແດ່ໜ້ອຍໜຶ່ງເດ້ ເດັກນ້ອຍ ເດັກນ້ອຍຮື້ເດ້ເນາະ. ໂດຍ. ຢາກເປັນຄູຕ້ອງຮຽນໃຫ້ເກັ່ງເດີ. ໂດຍ. ຄິດເລກໃຫ້ໄວ ຮຽນໃຫ້ເກັ່ງເນາະ ຈັ່ງຊິສອນຜູ້ອື່ນໄດ້ເນາະ. ໂດຍ. ຕອນນີ້ສອນຕົວເອງກ່ອນເນາະ. ເອົາອີຫຼ້າເນາະ. ຂອບໃຈເດີ ຢູ່ດີມີແຮງເດີ. ອັນ ເອົາເກັບໄວ້ ສຸຂະພາບແຂງແຮງ ອັນເດີ ຮ່ຳຮຽນເດີ ຮ່ຳຮຽນເດີ. ໂດຍ. ມື້ໜ້າມື້ໃນລາວວ່າຊິເຂົ້າມາຢ້ຽມໃໝ່ອີກເນາະ. ໂດຍ. ໂດຍ. ມື້ນີ້ໄປກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ຢູ່ດີມີແຮງ ພີ່ນ້ອງເອີຍ ໂດຍເນາະ ຂອບໃຈຫຼາຍໆເນາະ. ໂດຍ. ທັງສາວຄຳ ພີ່ນ້ອງເອີຍ ກັບນ້ອງນາງນ້ອຍເນາະ. ໂອ້ຍ ໂດຍ ຜູ້ຍິງຊ້ຳ ພີ່ນ້ອງເອີຍ ກຳລັງເປັນຕາຮັກຕາແພງເນາະ. ໂດຍ. ເອົາ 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 ຂໍໃຫ້ຄວາມຝັນເຈົ້າເປັນຈິງໃນສັກມື້ໜຶ່ງແລ້ວກັນເນາະ. ໂດຍ. ບໍ່ມີເງິນໜ້ອຍ ບໍ່ຄ່ອຍວາດສະໜາເດີນ້ອງເດີ. ໂດຍ. ເກັບອອມ ເກັບອອມເນາະ. ໂດຍ. ເອົາ ເອົາ ຂໍໝາກລະເບີດຄືນແດ່. ອຶບ ອ້າວ ເນາະ. ເອົາ ມານັ່ງນອກນຳໝູ່ພີ້ລະ ມັນຮ້ອນເນາະ. ໄປປ້າກ່ອນເດີນ້ອງໆ. ໂອ້ຍເນາະ ສະບາຍດີ ສະບາຍດີ. ຫຼາຍຄົນດີໆເນາະນີ້. ໂອ້ຍ ຄັກໆ ພີ່ນ້ອງເອີຍ. ບໍ່ເຫງົາແລ້ວແບບນີ້. ໄປຊະເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະມາສອບຖາມເບື້ອງຕົ້ນພໍຄ່າວໆເນາະ ເພາະວ່າຫຼາຍຄູ່ຫຼາຍຄົນເພິ່ນກະໄດ້ມາຖ່າຍມາທຳຫຼາຍລອບແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກະນີ້ແຫຼະເຮືອນເກົ່າລາວຢູ່ຫຼັງນ້ອຍໆໂຕນີ້ ແມ່ລາວບໍ່ຢູ່ ລາວກະໄດ້ຍ້າຍຂຶ້ນມາພີ້ນະ ພີ່ນ້ອງເອີຍເນາະ. ກະເຮືອນຫຼັງນ້ອຍ ຄອຍວາດສະໜາຢູ່ ພີ່ນ້ອງເອີຍເນາະ. ເອົາ ຄວາມຝັນຂອງນ້ອງເພິ່ນກະຢາກໄດ້ເຮືອນໃຫ້ແມ່ກັບລູກວ່າຊັ້ນເນາະ. ໄປຢູ່ນຳລູກນຳຜົວ 4 ປີ 5 ປີ ແລ້ວກະຜົວແບບບໍ່ໃສ່ໃຈເນາະ ໄປດິ້ນໄປຫົວ ແລ້ວກະໃຊ້ຈ່າຍເງິນບໍ່ມີກະຮ້າຍວ່າຊັ້ນນະເນາະ. ກະ ເອົາ ຜົວຜິດຄິດຈົນຕາຍແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເລີຍຢ່າຮ້າງກັນແບບບໍ່ໄດ້ເວົ້າບໍ່ໄດ້ຈາກັນເລີຍລາວວ່າເນາະ. ມາແບບເພິ່ນກະງຽບ ເຮົາກະງຽບ ແລ້ວງຽບໄປເລີຍເນາະ. ອ້າຍ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນເນາະ. ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແລະກັນ ພີ່ນ້ອງເອີຍ ການໃຊ້ຊີວິດຂອງນ້ອງເພິ່ນໃນພາຍພາກໜ້າຊິເປັນຈັ່ງໃດກະເນາະ ຕິດຕາມເບິ່ງອີກ. ມື້ນີ້ໄປແລ້ວ ພີ່ນ້ອງເອີຍ. ໂອ້ຍ ຮ້ອນເນາະ.